ເຖິງໄຊຊະນະ ສະໜອງເນາະ ປີນີ້ປະຕິບັດໄດ້ແລ້ວເຖິງ 400 ກວ່າເຮັກຕາ. ໃນເມື່ອບໍ່ດົນທີ່ຜ່ານມາ, ທ່ານ ບຸນລ້ວນ ລີໄຊຍະລາດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງທ່າປາງທອງ, ທ່ານ ພູໄທ ຄຳພູມີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ພ້ອມກັບພະນັກງານວິຊາການ ແມ່ນໄດ້ລົງຕິດຕາມເບິ່ງການປູກເຂົ້ານາແຊງ ແລະ ປູກພືດລະດູແລ້ງຂອງພໍ່ແມ່ປະຊາຊົນໃນຈຳນວນຫົກບ້ານ ແລະ ສາມກຸ່ມການຜະລິດຂອງເຂດຊົນລະປະທານເຊສາລະລອງ ເມືອງທ່າປາງທອງ ແຂວງສະຫວັນນະເຂດ. ເຊິ່ງໃນນີ້ເນາະທ່ານຜູ້ຊົມ, ທ່ານ ພູໄທ ຄຳພູມີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ກໍໄດ້ລາຍງານໃຫ້ຮູ້ວ່າ ການປູກເຂົ້ານາແຊງໃນສົກປີ 2025-2026 ນີ້ ປະຊາຊົນຫຼາຍຄອບຄົວແມ່ນໄດ້ນຳໃຊ້ເຕັກນິກການປູກແບບຫວ່ານແທນການປັກດຳເປັນຈຳນວນຫຼາຍ. ຜ່ານການຕິດຕາມ ແລະ ເກັບກຳຂໍ້ມູນການຜະລິດເຂົ້ານາແຊງມາຮອດປັດຈຸບັນ ສາມາດປະຕິບັດໄດ້ 470 ເຮັກຕາ ຫຼື ເທົ່າກັບ 54.03 ສ່ວນຮ້ອຍ. ແຜນສູ້ຊົນແມ່ນ 869 ເຮັກຕາ ໃນຈຳນວນຫົກບ້ານກໍຄື ບ້ານທົ່ງປາງ, ບ້ານໃໝ່ໂພສີ, ບ້ານກຸດຮີ, ບ້ານໜອງກັນ, ບ້ານນາຫົວຄວາຍ, ບ້ານພູແສງຄຳ ເປັນບ້ານທີ່ນອນຢູ່ໃນເຂດຊົນລະປະທານຂອງເຊສາລະລອງ ມີຈຳນວນ 308 ຄອບຄົວ ແລະ ທ້າຍປີ 2025 ຫາປັດຈຸບັນແມ່ນນາດຳ 324.8 ເຮັກຕາ ປະຕິບັດໄດ້ 0 ເຮັກຕາ. ແຜນນາຫວ່ານ 425 ເຮັກຕາ ປະຕິບັດໄດ້ 415 ເຮັກຕາ ຫຼື ເທົ່າກັບ 97.6 ສ່ວນຮ້ອຍ. ແຜນນາຫຍອດ 120 ເຮັກຕາ ປະຕິບັດໄດ້ 55 ເຮັກຕາ ຫຼື ເທົ່າກັບ 45.8 ສ່ວນຮ້ອຍ. ຕິດຕາມການຂົນຝຸ່ນຄອກລົງໃສ່ນາໃນໄລຍະກ່ອນລະດູປູກມາຮອດປັດຈຸບັນແມ່ນປະຕິບັດໄດ້ 2,950 ຕົ້ນ ຫຼື ເທົ່າກັບ 4.8 ສ່ວນຮ້ອຍ ທຽບໃສ່ແຜນແມ່ນ 60.866 ຕົ້ນນັ້ນເອງ. ຄາດຄະເນຜົນໄດ້ຮັບສະເລ່ຍເຈັດຕົ້ນຕໍ່ເຮັກຕາ. ພ້ອມນັ້ນກໍໄດ້ຕິດຕາມການນຳໃຊ້ຝຸ່ນເຄມີລົງໃສ່ນາແຊງມາຮອດປັດຈຸບັນແມ່ນ 17 ຕົ້ນເຄິ່ງ ຫຼື ເທົ່າກັບ 8.05 ສ່ວນຮ້ອຍຂອງແຜນກໍຄື 217.450 ຕົ້ນນັ້ນເອງ, ສະເລ່ຍ 250 ກິໂລຕໍ່ເຮັກຕາ. ພ້ອມນັ້ນກໍຍັງໄດ້ຊຸກຍູ້ໃຫ້ແກ່ປະຊາຊົນໃນຈຳນວນສາມບ້ານ ກໍຄືທາງບ້ານທົ່ງປາງ, ບ້ານໃໝ່ໂພສີ, ບ້ານນາຫົວຄວາຍ ໃຫ້ປູກສາລີອາຫານສັດ ຕິດພັນກັບການເກັບກຳຂໍ້ມູນການປູກພືດສຳຮອງນອກເຂດຊົນລະປະທານ ມາຮອດປັດຈຸບັນ ແມ່ນໄດ້ແລ້ວເນາະ, ແມ່ນປະຕິບັດໄດ້ແລ້ວ 70 ກວ່າເຮັກຕາ ຫຼື ເທົ່າກັບ 13.36 ສ່ວນຮ້ອຍຂອງແຜນການ ແມ່ນ 300 ເຮັກຕານັ້ນເອງ. ພ້ອມນັ້ນກໍໄດ້ຕິດຕາມເກັບກຳຂໍ້ມູນປູກພືດສຳຮອງຢູ່ໃນເຂດຊົນລະປະທານ ສາມາດປະຕິບັດໄດ້ແລ້ວ 13 ເຮັກຕາ ຫຼື ເທົ່າກັບ 14.44 ສ່ວນຮ້ອຍຂອງແຜນການ ກໍຄື 90 ເຮັກຕານັ້ນເອງ. ໃນນັ້ນທົ່ວເມືອງແມ່ນສາມາດປະຕິບັດໄດ້ແລ້ວ 50 ກວ່າເຮັກຕາ ຫຼື ເທົ່າກັບ 13.61 ສ່ວນຮ້ອຍຂອງແຜນການທົ່ວເມືອງ ກໍຄື 390 ເຮັກຕາເນາະທ່ານຜູ້ຊົມ. ແລະກໍສຳລັບການລົງເຄື່ອນໄຫວໃນຄັ້ງນີ້ ທ່ານ ບຸນລ້ວນ ລີໄຊຍະລາດ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງທ່າປາງທອງ ພ້ອມກັບຄະນະ ກໍໄດ້ລົງຕິດຕາມເບິ່ງການປູກເຂົ້ານາຫວ່ານຂອງປະຊາຊົນບ້ານໜອງກັນ. ຈາກນັ້ນກໍໄດ້ລົງເບິ່ງການປູກໝາກໂມຂອງປະຊາຊົນບ້ານນາຫົວຄວາຍ ແລະກໍໄດ້ລົງຕິດຕາມກວດກາຄອງນ້ຳທີ່ເປ່ເພ ກໍຄືການອຸດຕັນຂອງທໍ່ນ້ຳສົ່ງ ເຮັດໃຫ້ນ້ຳໄຫຼຄ່ອຍ ເພື່ອທີ່ຈະຊອກຫາວິທີການແກ້ໄຂໃນຕໍ່ໜ້ານັ້ນເອງ. ແລະນີ້ກໍຖືໄດ້ວ່າເປັນການຕິດຕາມເບິ່ງການປູກເຂົ້ານາແຊງ ແລະປູກພືດລະດູແລ້ງຂອງຊາວກະສິກອນເມືອງທ່າປາງທອງໃນເຂດຊົນລະປະທານ. ສຳລັບວຽກງານດັ່ງກ່າວນີ້ໄດ້ຈັດຂຶ້ນໃນວັນທີ 14 ມັງກອນ 2025 ຢູ່ທີ່ຫ້ອງປະຊຸມຂອງໂຮງໝໍມະໂຫສົດ. ໃນພິທີກ່າວໄດ້ຮັບກຽດເຂົ້າຮ່ວມເປັນປະທານໂດຍແມ່ນທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ແລະກໍຍັງມີທ່ານຮອງລັດຖະມົນຕີຫ້ອງການຄະນະກົມສູນ ບັນດາພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ໃນພິທີແມ່ນໄດ້ມີບົດສະຫຼຸບຕີລາຄາຜົນການຈັດຕັ້ງປະຕິບັດການກະກຽມ ແລະການເດີນສວນສະໜາມຂອງກອງກຳລັງຂະແໜງສາທາລະນະສຸກ. ພ້ອມນັ້ນກໍໄດ້ມີການມອບຮັບໃບກຽດຕິຄຸນ ແລະໃບຍ້ອງຍໍ ເພື່ອຊົມເຊີຍຜົນງານໃຫ້ກັບຄະນະອະນຸກຳມະການດ້ານເນື້ອໃນ, ອະນຸກຳມະການໂຄສະນາ, ອະນຸກຳມະການປ້ອງກັນຄວາມສະຫງົບ, ອະນຸກຳມະການ ການລົດແຫ່ ແລະ ຍັງມີຄະນະອະນຸກຳມະການກ້ອນກຳລັງ, ຄະນະອະນຸກຳມະການດ້ານເສດຖະກິດ ແລະ ກອງເລຂາ, ກ້ອນກຳລັງເດີນສວນສະໜາມ, ອະນຸກຳມະການດ້ານທາງສຸຂະພາບ ແລະ ທີມແພດ, ອະນຸກຳມະການອາຫານປອດໄພ ແລະ ສິ່ງແວດລ້ອມ, ອະນຸກຳມະການວຽກງານປ້ອງກັນ ແລະ ເຝົ້າລະວັງພະຍາດ, ຜູ້ໃຫ້ການສະໜັບສະໜູນຂອງຂະບວນການກ້ອນກຳລັງທັງໝົດແມ່ນ 400 ກວ່າທ່ານນັ້ນເອງ. ສະນັ້ນແລ້ວ ໃນວັນທີ 14 ມັງກອນ 2025 ທີ່ຜ່ານມາ ເພິ່ນຈຶ່ງໄດ້ຈັດເປັນພິທີຂອງການມອບເປັນໃບກຽດຕິຄຸນໃຫ້ແກ່ກ້ອນກຳລັງທຸກໆກ້ອນກຳລັງທີ່ໄດ້ມີການເດີນສວນສະໜາມໃນພິທີການສະເຫຼີມສະຫຼອງວັນຊາດທີ 2 ທັນວາ 2025 ທີ່ຜ່ານມາ ຖືໄດ້ວ່າຄົບຮອບ 50 ປີເນາະທ່ານຜູ້ຊົມ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຢູ່ທີ່ກະຊວງສາທາລະນະສຸກໄດ້ມີການຈັດຂຶ້ນ. ທັງໝົດກໍຕ້ອງຂໍຂອບໃຈພາບ ແລະ ກໍເນື້ອໃນຄັ້ງນີ້ຈາກສູນຂ່າວສານການແພດສຸຂະສຶກສາ. ເຈົ້າ ທ່ານຜູ້ຊົມ, ອອກຈາກວຽກງານດັ່ງກ່າວແລ້ວ ມາຕິດຕາມອີກໜຶ່ງວຽກງານເອງທ່ານຜູ້ຊົມ, ເປັນປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ທີ່ວ່າໄດ້ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງ ແລະ ເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ຢູ່ເມືອງຊົນນະບູລີ. ໂດຍປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຕາມທີ່ໄດ້ກຳນົດໄວ້ໃນກົດໝາຍສະພາແຫ່ງຊາດ ແລະ ປະຊາຊົນຂັ້ນແຂວງ ໃນນາມເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ. ດັ່ງນັ້ນ, ໃນວັນທີ 13 ມັງກອນ 2026 ນີ້, ທ່ານ ກົງແກ້ວ ມີວໍລະຈັກ ຂໍອະໄພທ່ານຜູ້ຊົມ, ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ພ້ອມດ້ວຍຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊະນະສົມບູນ ໄດ້ລົງເຄື່ອນໄຫວພົບປະໂອ້ລົມຜູ້ມີສິດເລືອກຕັ້ງ ແລະ ເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ກໍຄືກອງປະຊຸມທ້າຍສະໄໝຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ຢູ່ເມືອງຊົນນະບູລີ. ໂດຍການຕ້ອນຮັບຂອງທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ທັງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13, ມີບັນດາທ່ານຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ອຳນາດການປົກຄອງບ້ານ, ຄູອາຈານ ຕະຫຼອດຮອດພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ໃນຈຸດທີ່ລົງໃຫ້ການຕ້ອນຮັບຢ່າງອົບອຸ່ນ. ການລົງເຄື່ອນໄຫວພົບປະເຜີຍແຜ່ຜົນສຳເລັດກອງປະຊຸມຂອງບັນດາທ່ານ ສສຊ ແລະ ສສຂ ໃນຄັ້ງນີ້ແມ່ນໄດ້ລົງຢູ່ສອງຈຸດກໍຄື ຈຸດສຸມຕັ້ງຫວາຍລຳທວາຍ ແລະ ບ້ານນາໜອງພຳ, ເຊິ່ງໃນແຕ່ລະຈຸດທີ່ລົງບັນດາທ່ານ ສສຊ ແລະ ສສຂ ກໍໄດ້ຮັບຟັງການລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງທັງສອງຈຸດ. ຈາກນັ້ນບັນດາທ່ານ ສສຊ ແລະ ສສຂ ກໍໄດ້ຜັດປ່ຽນກັນເຜີຍແຜ່ເນື້ອໃນຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໃຫ້ປະຊາຊົນຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈ, ທັງເປັນການລົງພົບປະຜູ້ມີສິດເລືອກຕັ້ງ ເພື່ອເປັນການເກັບກຳຄຳຄິດຄຳເຫັນຕໍ່ວຽກງານການຄຸ້ມຄອງບໍລິຫານລັດ ພາຍຫຼັງທີ່ບັນດາທ່ານ ສສຊ ສສຂ ໄດ້ເຜີຍແຜ່ຜົນສຳເລັດດັ່ງກ່າວແລ້ວ, ຍັງໄດ້ເປີດໂອກາດໃຫ້ການນຳຂອງເມືອງ, ການຈັດຕັ້ງຂັ້ນບ້ານ ກໍຄືປະຊາຊົນພາຍໃນແຕ່ລະບ້ານ ໄດ້ຊັກຖາມ ແລະ ມີຄຳສະເໜີຂອງປະຊາຊົນຫຼາຍບັນຫາ, ຊຶ່ງເປັນບັນຫາທີ່ຕິດພັນກັບການດຳລົງຊີວິດຂອງປະຊາຊົນ, ຕິດພັນກັບການພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນບັນຫາການພັດທະນາພື້ນຖານໂຄງລ່າງ, ເປັນຕົ້ນແມ່ນການສ້ອມແປງເສັ້ນທາງ, ການສ້ອມແປງຂົວ, ການສ້ອມແປງໂຮງຮຽນ ແລະ ບັນຫາອື່ນໆ. ທັງນີ້ກໍເພື່ອເປັນການແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຈາກນັ້ນບັນດາທ່ານ ສສຊ ແລະ ສຂ ຍັງໄດ້ຕອບບັນຫາການຊັກຖາມຂອງພໍ່ແມ່ປະຊາຊົນ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈເຖິງບັນຫາຕ່າງໆ ຕໍ່ກັບສະພາບການອັນລວມ ຕໍ່ກັບການພັດທະນາຂອງປະເທດເຮົາໃນໄລຍະປັດຈຸບັນ, ພ້ອມທັງຮັບເອົາຄຳສະເໜີຂອງອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນໄປນຳສະເໜີຕໍ່ກັບຂະແໜງການທີ່ກ່ຽວຂ້ອງ ເພື່ອນຳໄປປຶກສາຫາລື ແລະ ຄົ້ນຄວ້າແກ້ໄຂໃນຂັ້ນຕໍ່ໄປ. ນອກຈາກນີ້ ສສຊ ແລະ ສສຂ ທັງຮຽກຮ້ອງມາຍັງຜູ້ມີສິດເລືອກຕັ້ງ ກໍຄືພໍ່ແມ່ປະຊາຊົນຜູ້ທີ່ມີອາຍຸ 18 ປີຂຶ້ນໄປ, ຈົ່ງພ້ອມພາກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຄັ້ງທີ 5 ທີ່ຈະຈັດຂຶ້ນພ້ອມກັນທົ່ວປະເທດໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍບັນຍາກາດຟົດຟື້ນ ແລະ ຕິດພັນກັບການລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງ. ທາງຄະນະ ສສຊ ແລະ ສສຂ ກໍໄດ້ມອບອຸປະກອນການຮຽນ ເຊິ່ງປະກອບມີປຶ້ມຂຽນຈຳນວນ 1,600 ຫົວ ແລະ ບິກຈຳນວນ 1,600 ກ້ານ ແລະ ແວ່ນຕາອີກຈຳນວນໜຶ່ງ ໃຫ້ການຈັດຕັ້ງທັງສອງຈຸດ ເພື່ອນຳໄປແຈກຢາຍຕາມຄວາມເໝາະສົມນຳຕື່ມອີກດ້ວຍນັ້ນເອງທ່ານຜູ້ຊົມ. ໃນຕອນບ່າຍຂອງວັນທີ 14 ມັງກອນ 2026 ນີ້ ຢູ່ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ກໍໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ເຮສເຕີ ວາເລຍອາວາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະລັດອາເມລິກາປະຈຳ ສປປ ລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ທີ່ ສປປ ລາວ. ແລະ ໃນໂອກາດດັ່ງກ່າວນີ້, ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ກໍໄດ້ກ່າວສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ທີ່ ສປປ ລາວ ໃນຕະຫຼອດໄລຍະເວລາເກືອບ 2 ປີຜ່ານມາ. ເຊິ່ງທ່ານເອກອັກຄະລັດຖະທູດກໍໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນວຽກງານສົ່ງເສີມ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ສະຫະລັດອາເມລິກາໃນຫຼາຍດ້ານ, ເປັນຕົ້ນກໍແມ່ນການຊຸກຍູ້ການແລກປ່ຽນການຢ້ຽມຢາມລະຫວ່າງຄະນະຜູ້ແທນຂອງ ສ ອາເມລິກາ ແລະ ສປປ ລາວ ໃນຫຼາຍລະດັບ ແລະ ຫຼາຍຂະແໜງການ. ການປະສານງານໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືສອງຝ່າຍໃນຂອບວຽກງານປາບປາມຢາເສບຕິດ ແລະ ການບັງຄັບໃຊ້ກົດໝາຍ, ວຽກງານເກັບກູ້ລະເບີດບໍ່ທັນແຕກ ຫຼື UXO, ການຮ່ວມມືທາງດ້ານເສດຖະກິດການຄ້າ, ການສຶກສາ, ສາທາລະນະສຸກ, ໂພຊະນາການ, ວັດທະນະທຳ ແລະ ອື່ນໆ. ພິເສດແມ່ນໄດ້ປະກອບສ່ວນເຂົ້າໃນການສະເຫຼີມສະຫຼອງຄົບຮອບ 70 ປີ ໃນການສ້າງຕັ້ງສາຍພົວພັນທາງການທູດລະຫວ່າງ ສປປ ລາວ ແລະ ສ ອາເມລິກາ, ໃນການຮ່ວມມືກັນຂອງທາງລັດຖະບານ ແລະ ໃນໂຄງການຂຸດຄົ້ນກະດູກ ແລະ ສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໄປໃນປາງສົງຄາມ ຄົບຮອບ 40 ປີໃນປີ 2025 ທີ່ຜ່ານມານັ້ນເອງ. ແລະ ໃນໂອກາດດັ່ງກ່າວນີ້, ທ່ານເອກອັກຄະລັດຖະທູດ ເຮສເຕີ ວາ ຂອງການທ່ອງທ່ຽວລາວ. ໃນຄ່ຳວັນທີ 14 ມັງກອນ 2026 ນີ້, ກະຊວງອຸດສາຫະກຳ ແລະ ການຄ້າ ໄດ້ຮ່ວມກັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ອົງການແພຣນສາກົນປະຈຳ ສປປ ລາວ, ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ແລະ ທາງ ສຄອ ແຂວງຈຳປາສັກ ໄດ້ຈັດກອງປະຊຸມເຜີຍແຜ່ແຜນງານຂອງໂຄງການລາວຍືນຍາວ ສົ່ງເສີມຜູ້ປະກອບການໄວໜຸ່ມ ແລະ ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນຕ່ອງໂສ້ອຸດສາຫະກຳທ່ອງທ່ຽວລາວ ເພື່ອປະຕິບັດ ແລະ ສົ່ງເສີມການອຸປະໂພກບໍລິໂພກ, ການຜະລິດແບບຍືນຍົງ, ເສດຖະກິດໝູນວຽນ ແລະ ການສ້າງວຽກເຮັດງານທຳທີ່ມີຄຸນຄ່າ ຫຼື Lasting ລາວ ໂດຍໄດ້ຮັບທຶນຊ່ວຍເຫຼືອຈາກທາງສະຫະພາບເອີຣົບປະຈຳລາວ. ແລະ ກອງປະຊຸມໃນຄັ້ງນີ້ແມ່ນໄດ້ຈັດຂຶ້ນຢູ່ທີ່ໂຮງແຮມຈຳປາສັກແກຣນ ນະຄອນປາກເຊ ແຂວງຈຳປາສັກ ໂດຍການເປັນປະທານຮ່ວມຂອງທ່ານ ວິລະກອນ ພິລົມລັກ ຮອງຫົວໜ້າກົມສົ່ງເສີມຈຸນລະວິສາຫະກິດ ແລະ ກໍວິສາຫະກິດຂະໜາດນ້ອຍ ແລະ ກາງ ກະຊວງອຸດສາຫະກຳ ແລະ ການຄ້າ ແລະ ກໍຍັງມີທ່ານປະລິນຍາເອກ ຄຳແສນ ສີສະວົງ ຮອງປະທານ ສຄອ ແຫ່ງຊາດລາວ. ພ້ອມນັ້ນກໍມີການນຳຈາກທາງພາກລັດ, ອົງການຈັດຕັ້ງ ແລະ ພາກທຸລະກິດໃນຂະແໜງການທີ່ປິ່ນອ້ອມການທ່ອງທ່ຽວເຂົ້າຮ່ວມຫຼາຍກວ່າ 60 ຄົນນັ້ນເອງ. ແລະ ໃນນັ້ນເນາະທ່ານຜູ້ຊົມ, ໃນນີ້ກອງປະຊຸມກໍໄດ້ນຳສະເໜີໂຄງການລາວຍືນຍາວ ຫຼື Lasting ລາວ ເຊິ່ງເປັນໂຄງການຮ່ວມຈັດຕັ້ງປະຕິບັດລະຫວ່າງກົມສົ່ງເສີມຈຸນລະວິສາຫະກິດຂະໜາດນ້ອຍ ແລະ ກາງ ກະຊວງອຸດສາຫະກຳ ແລະ ການຄ້າ ແລະ ກໍ ສຄອ ແຫ່ງຊາດລາວ ກໍຄືທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ອົງການແພຣນສາກົນປະຈຳລາວ ໂດຍໄດ້ຮັບທຶນສະໜັບສະໜູນຈາກທາງສະຫະພາບເອີຣົບ ໃນການຈັດຕັ້ງປະຕິບັດໂຄງການດັ່ງກ່າວ. ໂຄງການລາວຍືນຍາວແມ່ນມີການສືບຕໍ່ ແລະ ຂະຫຍາຍຜົນສຳເລັດຈາກໂຄງການ HUS ທົ່ວລາວ, ເຊິ່ງກິດຈະກຳເຫຼົ່ານີ້ເປັນຊ່ອງທາງອັນສຳຄັນໃນການປະສານງານລະຫວ່າງວິສາຫະກິດຂະໜາດນ້ອຍ ແລະ ກາງ, ຕົວແທນຂອງທັງລັດຖະບານ, ຄູ່ຮ່ວມພັດທະນາ ແລະ ພາກເອກະຊົນ ເພື່ອແນະນຳໂຄງການຮັບຮອງຄຸນນະພາບລາວຍືນຍາວ, ຂັ້ນຕອນຂອງການສະໝັກ, ຜົນປະໂຫຍດທີ່ຈະໄດ້ຮັບ, ສຳລັບວິສາຫະກິດ ແລະ ຊຸມຊົນ, ສະໜັບສະໜູນເສດຖະກິດຍືນຍົງ, ເສດຖະກິດໝູນວຽນ, ການທ່ອງທ່ຽວທີ່ຮັບຜິດຊອບຕາມນະໂຍບາຍຂອງທາງລັດຖະບານ ແລະ ໂຄງການນີ້ມີສ່ວນຊ່ວຍສົ່ງເສີມສ້າງເປົ້າໝາຍ ໂດຍສຸມໃສ່ການສ້າງຄວາມເຂັ້ມແຂງໃຫ້ແກ່ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ຄຽງຄູ່ກັບການມີສ່ວນຮ່ວມໃນການພັດທະນາເສດຖະກິດສີຂຽວທີ່ເປັນມິດຕໍ່ສິ່ງແວດລ້ອມ, ກ້າວໄປສູ່ການຜະລິດ ແລະ ການບໍລິໂພກທີ່ຍືນຍົງໃຫ້ຫຼາຍຂຶ້ນຕາມເປົ້າໝາຍໃຫ້ສຳເລັດໃນປີ 2028 ນັ້ນເອງ. ແລະ ພ້ອມດຽວກັນນັ້ນທ່ານຜູ້ຊົມ, ສຳລັບບໍລິສັດທີ່ຕ້ອງການອອກເປັນໃບຢັ້ງຢືນ ແມ່ນສາມາດສະໝັກໄດ້ຢູ່ທີ່ທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ກໍຄືທາງສະພາການຄ້າ ແລະ ອຸດສາຫະກຳຂອງທາງແຂວງເປົ້າໝາຍ, ບໍ່ວ່າຈະເປັນທັງແຂວງວຽງຈັນ, ແຂວງຫຼວງພະບາງ, ແຂວງຈຳປາສັກ ຫຼື ຈະເປັນຊ່ອງທາງຂອງເວັບໄຊ ສຄອ ແຫ່ງຊາດລາວ ຫຼື ເວັບໄຊຂອງທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ຍັງມີເປັນເຟສບຸກຂອງໂຄງການລາວຍືນຍາວ ເປັນຕົ້ນ. ໂດຍການຜ່ານການຝຶກອົບຮົມ, ການປຶກສາ ແລະ ປະເມີນຢ່າງໃກ້ຊິດຈາກທີມງານ ແລະ ຄູຝຶກໃນການຜ່ານຂັ້ນຕອນການຢັ້ງຢືນທີ່ສ້າງຂຶ້ນໂດຍໂຄງການດັ່ງກ່າວນັ້ນເອງ. ດັ່ງນັ້ນແລ້ວເນາະ ໃນຕອນບ່າຍຂອງວັນທີ 14 ມັງກອນ 2026 ເພິ່ນໄດ້ຈຶ່ງມີການເຜີຍແຜ່ກ່ຽວກັບວຽກງານດັ່ງກ່າວ, ນັ້ນກໍຄືວຽກງານຂອງລາວຍືນຍາວ ຫຼື Lasting Lao ເພື່ອສົ່ງເສີມຜູ້ປະກອບການໄວໜຸ່ມ, ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກໍຂະໜາດກາງໃນຫຼາຍແຂວງຂອງປະເທດລາວຂອງພວກເຮົາ ແລະ ກອງປະຊຸມຄັ້ງດັ່ງກ່າວນີ້ກໍແມ່ນໄດ້ຈັດຂຶ້ນຢູ່ທີ່ທາງແຂວງຈຳປາສັກນັ້ນເອງ. ໃນວັນທີ 13 ມັງກອນທີ່ຜ່ານມາ, ມະຫາວິທະຍາໄລສຸພານຸວົງ ໄດ້ຈັດພິທີປິດຊຸດຝຶກອົບຮົມສຳມະນາທາງວິຊາການ ພາຍໃຕ້ຫົວຂໍ້ການທ່ອງທ່ຽວມໍລະດົກຢ່າງເປັນທາງການ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ໄພຍະວົງ ຮອງຜູ້ອຳນວຍການມະຫາວິທະຍາໄລສຸພານຸວົງ, ພ້ອມດ້ວຍຕາງໜ້າຈາກວິທະຍາໄລຄູຫຼວງພະບາງ, ພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ຄະນະບໍດີ, ຄູອາຈານ ແລະ ສຳມະນາກອນເຂົ້າຮ່ວມ. ຊຸດອົບຮົມດັ່ງກ່າວຍັງເປັນການຮ່ວມມືລະຫວ່າງມະຫາວິທະຍາໄລສຸພານຸວົງ ແລະ ວິທະຍາໄລຄູຫຼວງພະບາງ, ໂດຍໃຊ້ເວລາຮຽນທັງໝົດຢູ່ທີ່ 164 ຊົ່ວໂມງ, ເລີ່ມແຕ່ເດືອນມິຖຸນາ ຫາເດືອນສິງຫາ. ສຳມະນາກອນໄດ້ສຶກສາໃນຫ້າວິຊາຫຼັກກໍຄື ພາສາຝຣັ່ງທົ່ວໄປ, ພາສາຝຣັ່ງສຳລັບການທ່ອງທ່ຽວ, ພາສາຝຣັ່ງການທ່ອງທ່ຽວມໍລະດົກ, ພາສາຝຣັ່ງເຕັກນິກການນຳທ່ຽວ ແລະ ການລົງປະຕິບັດຕົວຈິງໃນພື້ນທີ່ມໍລະດົກໂລກຫຼວງພະບາງ. ທ່ານ ສົມໃຈ ໄພຍະວົງ ໄດ້ກ່າວວ່າ ການອົບຮົມຄັ້ງນີ້ມີຈຸດປະສົງເພື່ອຊຸກຍູ້ທັກສະດ້ານພາສາ ແລະ ການຈັດການທ່ອງທ່ຽວມໍລະດົກຢ່າງຍືນຍົງ. ຜູ້ທີ່ສຳເລັດການຝຶກອົບຮົມຈະມີຄວາມຮູ້ດ້ານພາສາຝຣັ່ງທີ່ໜັກແໜ້ນ, ສາມາດສື່ສານ ແລະ ບໍລິການນັກທ່ອງທ່ຽວໄດ້ຢ່າງຄ່ອງແຄ້ວ, ທັງຍັງເປັນການສ້າງຄວາມໝັ້ນໃຈໃນການປະກອບອາຊີບເປັນມັງຄຸເທດ ຫຼື ພະນັກງານຕ້ອນຮັບມືອາຊີບ. ສຳລັບໂຄງການນີ້ໄດ້ຮັບການສະໜັບສະໜູນຈາກອົງການມະຫາວິທະຍາໄລທີ່ໃຊ້ພາສາຝຣັ່ງ AUF ແລະ ສະຖານທູດຝຣັ່ງປະຈຳລາວ, ເຊິ່ງໄດ້ມີການຝຶກອົບຮົມຄູຝຶກມາແລ້ວຫ້າຄັ້ງ ນັບແຕ່ປີ 2024 ເຮັດໃຫ້ມີຄູຝຶກທີ່ມີຄວາມຊ່ຽວຊານ 16 ທ່ານ. ປັດຈຸບັນມີທີມງານຄູຝຶກ ແລະ ຫຼັກສູດແມ່ນມີຄວາມພ້ອມ 100 ສ່ວນ 100. ມະຫາວິທະຍາໄລສຸພານຸວົງຈະເລີ່ມເປີດຮັບນັກຮຽນ, ນັກສຶກສາ ແລະ ຜູ້ທີ່ສົນໃຈທົ່ວໄປ ເຂົ້າຮ່ວມຝຶກອົບຮົມຫຼັກສູດໄລຍະສັ້ນນີ້ ນັບຕັ້ງແຕ່ປີ 2026 ເປັນຕົ້ນໄປຕື່ມອີກ. ໃນພິທີປິດຍັງໄດ້ມີການສົນທະນາແລກປ່ຽນປະສົບການລະຫວ່າງຄູອາຈານທີ່ເຂົ້າຮ່ວມ ແລະ ນັກສຶກສາ ມສ. ຈາກນັ້ນມີການມອບຮັບໃບຢັ້ງຢືນໃຫ້ແກ່ຜູ້ທີ່ເຂົ້າອົບຮົມທີ່ຜ່ານການອົບຮົມຕາມເງື່ອນໄຂຢ່າງຄົບຖ້ວນ ແລະ ປະສົບຜົນສຳເລັດຕາມເປົ້າໝາຍທີ່ວາງໄວ້. ໃນຄ່ຳວັນທີ 14 ມັງກອນ 2026 ນີ້ ຢູ່ທີ່ສະໜາມກິລາແຂວງ ໄດ້ຈັດການເປີດການແຂ່ງຂັນກິລາພື້ນເມືອງ ຫຼືວ່າໝາກຂ່າງ ໃນງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວຂອງແຂວງອຸດົມໄຊ ປະຈຳປີ 2026 ໂດຍການໃຫ້ກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານນາງ ອຳໄພວອນ ປັນຍາລັກ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ, ຮອງປະທານຈັດງານບຸນບັນດາເຜົ່າ, ພ້ອມດ້ວຍບັນດາຄະນະຮັບຜິດຊອບ, ຄະນະກຳມະການ, ນັກກິລາ ແລະ ມວນຊົນເຂົ້າຮ່ວມກັນຢ່າງຫຼວງຫຼາຍ. ສຳລັບການຈັດງານແຂ່ງຂັນໃນຄັ້ງນີ້ ກໍຖືໄດ້ວ່າແມ່ນມີກິດຈະກຳຫຼາກຫຼາຍຢ່າງ, ໂດຍສະເພາະກໍຄືກິດຈະກຳໜຶ່ງຂອງຊົນເຜົ່າມົ້ງໄດ້ຈັດຂຶ້ນ ເພື່ອເປັນການສົ່ງເສີມການທ່ອງທ່ຽວຂອງແຂວງໃຫ້ມີບັນຍາກາດອັນຟົດຟື້ນ. ສືບສານວັດທະນະທຳ ຮີດຄອງປະເພນີອັນດີງາມຂອງຊົນເຜົ່າ, ໂດຍສະເພາະກໍແມ່ນກິລາພື້ນເມືອງຂອງຊົນເຜົ່າມົ້ງ ທີ່ຕິດພັນກັບບຸນກິນຈຽງ ຫຼື ໜໍ່ເປເຈົ້າ. ນອກຈາກນີ້ ຍັງເປັນການປູກຈິດສຳນຶກໃຫ້ແກ່ຊາວໜຸ່ມເຍົາວະຊົນໄດ້ຫັນມາຫຼິ້ນກິລາເພື່ອສຸຂະພາບ, ຫ່າງໄກຈາກຢາເສບຕິດ ແລະ ກໍເພື່ອເປັນການຄັດເລືອກເອົານັກກິລາທີ່ມີພອນສະຫວັນ ເຂົ້າເປັນຕົວແທນຂອງແຂວງໃນລະດັບຊາດ. ໃນການແຂ່ງຂັນແມ່ນຈະໄດ້ດຳເນີນເປັນເວລາ 4 ວັນດ້ວຍກັນ, ເຊິ່ງເລີ່ມຕົ້ນໃນວັນທີ 14 ຈົນໄປຮອດວັນທີ 17 ມັງກອນ 2026 ນີ້. ສຳລັບກິລາໝາກຂ່າງແມ່ນມີທີມເຂົ້າຮ່ວມທັງໝົດ 18 ທີມດ້ວຍກັນ ແລະ ກໍໄດ້ຈັດແບ່ງອອກເປັນສີ່ສາຍ. ໃນນັ້ນພິເສດແມ່ນມີທີມນັກກິລາຮັບເຊີນຈາກເມືອງສຳພັນຂອງແຂວງຜົ້ງສາລີ ເຂົ້າຮ່ວມການແຂ່ງຂັນໜຶ່ງທີມ. ສຳລັບລາງວັນການແຂ່ງຂັນກິລາໝາກຂ່າງ ໄດ້ກຳນົດລາງວັນຊະນະເລີດອັນດັບທີ 1 ແມ່ນຈະໄດ້ຮັບເປັນຂັນລາງວັນໜຶ່ງໜ່ວຍ ພ້ອມກັບເງິນສົດຈຳນວນ 3 ລ້ານກີບ. ລາງວັນຮອງຊະນະເລີດ ຫຼື ອັນດັບທີ 2 ແມ່ນຈະໄດ້ຮັບເປັນເງິນສົດ 2 ລ້ານກີບ ແລະ ກໍລາງວັນທີ 3 ອັນດັບ 3 ແມ່ນຈະໄດ້ຮັບເງິນສົດ 1 ລ້ານກີບນັ້ນເອງ. ສ່ວນພ້ອມດຽວກັນນັ້ນກໍຍັງມີເປັນລາງວັນຊົມເຊີຍ ຈະໄດ້ຮັບເງິນສົດໄປທີມລະ 500,000 ກີບ. ໃນພິທີປະທານໄດ້ຈັດງານ ກໍໄດ້ມີການຮຽກຮ້ອງໃຫ້ຄະນະກຳມະການ ແລະ ກໍນັກກິລາ ຈົ່ງເຊີດຊູຄວາມຮັບຜິດຊອບ, ປະຕິບັດກົດລະບຽບຂອງການແຂ່ງຂັນຢ່າງເຂັ້ມງວດ, ຮູ້ແພ້ ຮູ້ຊະນະ, ມີນ້ຳໃຈນັກກິລາ ແລະ ສ້າງຄວາມຮັກແພງສາມັກຄີ ເພື່ອເຮັດໃຫ້ງານດັ່ງກ່າວນັ້ນມີບັນຍາກາດ ແລະ ປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ນັ້ນເອງ. ຖືວ່າພິທີດັ່ງກ່າວນີ້ເນາະທ່ານຜູ້ຊົມ ແມ່ນໄດ້ເລີ່ມຕົ້ນຂຶ້ນແລ້ວ ນັບຕັ້ງແຕ່ວັນທີ 14 ມັງກອນນີ້ ຈົນໄປຮອດວັນທີ 17 ມັງກອນ 2026. ໃນວັນທີ 14 ມັງກອນ 2026 ຢູ່ທີ່ບ້ານນາຫຼວງ ເມືອງໄຊບົວທອງ ແຂວງຄຳມ່ວນ, ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ມອບຜ້າຫົ່ມໃຫ້ແກ່ຄອບຄົວທີ່ທຸກຍາກ ຈຳນວນ 40 ຄອບຄົວ ໃນສີ່ບ້ານຂອງເມືອງໄຊບົວທອງ ປະກອບມີບ້ານນາຫຼວງ, ຕໍ່ເຮືອ, ຜາສອງ ແລະ ບ້ານນາກະດອມ, ໂດຍມີທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແຂວງຄຳມ່ວນ ແລະ ມີທ່ານ ຈັນທະວົງ ແສນອາມາດມົນຕີ ຮອງປະທານກຳມາທິການຕ່າງປະເທດ, ກຳມະການອະນຸກຳມະການເລືອກຕັ້ງລະດັບຊາດ, ພ້ອມດ້ວຍການນຳຂອງແຂວງ, ການນຳເມືອງໄຊບົວທອງ, ຂະແໜງການທີ່ກ່ຽວຂ້ອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ ໄດ້ມີຄຳເຫັນໃນພິທີຄັ້ງນີ້ວ່າ, ດ້ວຍຄວາມເປັນຫ່ວງເປັນໃຍຂອງການນຳພັກລັດທີ່ມີຕໍ່ພໍ່ແມ່ປະຊາຊົນ, ການນຳຂອງແຂວງກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ຄົ້ນຄວ້າປຸກລະດົມ ແລະ ນຳເອົາເຄື່ອງຊ່ວຍເຫຼືອປະເພດຜ້າຫົ່ມ ແລະ ເຄື່ອງບໍລິໂພກຈຳນວນໜຶ່ງ ນຳມາມອບໃຫ້ແກ່ພໍ່ແມ່ປະຊາຊົນ, ໂດຍສະເພາະຄອບຄົວທີ່ມີຄວາມທຸກຍາກທາງດ້ານເສດຖະກິດ ເພື່ອເປັນການບັນເທົາຜົນກະທົບຈາກໄພໜາວ. ພ້ອມນີ້ກໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຈົ່ງໄດ້ພ້ອມກັນສຸມໃສ່ທາງດ້ານການຜະລິດເພີ່ມສູງຂຶ້ນ ເພື່ອແກ້ໄຂຊີວິດການເປັນຢູ່ ແລະ ກາຍເປັນສິນຄ້າ ສ້າງຄວາມຢູ່ດີກິນດີພາຍໃນຄອບຄົວ ແລະ ວຽກສຳຄັນອີກຢ່າງໜຶ່ງ ໃນອີກບໍ່ດົນນີ້ ແມ່ນວາລະຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ພໍ່ແມ່ປະຊາຊົນຊຸກຍູ້ລູກຫຼານຜູ້ມີສິດປ່ອນບັດເລືອກຕັ້ງ ມາໃຊ້ສິດຂອງຕົນຢ່າງຄົບຖ້ວນ, ຮັບປະກັນໄດ້ສີ່ຄາດໝາຍໃຫຍ່ຄື ຮັບປະກັນໃຫ້ຜູ້ມີສິດມາໃຊ້ສິດຂອງຕົນປ່ອນບັດເລືອກຕັ້ງຢ່າງຄົບຖ້ວນ 100%, ຮັບປະກັນການໃຊ້ສິດຢ່າງຖືກຕ້ອງ 100%, ຮັບປະກັນຄວາມສະຫງົບຄວາມປອດໄພ 100% ແລະ ຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ 100% ນັ້ນເອງ ທ່ານຜູ້ຊົມ. ຖືວ່ານີ້ກໍເປັນການມອບຜ້າຫົ່ມໃຫ້ກັບເມືອງໄຊບົວທອງໃນຄັ້ງນີ້ເອງ ເພື່ອແກ້ໄຂຜົນກະທົບຈາກໄພໜາວເອງ ທ່ານຜູ້ຊົມ. ໃນຄ່ຳວັນທີ 12 ມັງກອນ 2026 ນີ້, ທາງປະຊາຊົນຈຳນວນສາມບ້ານກໍຄື ບ້ານຊຽງຫົ່ມ, ບ້ານທ່າຄຳເຫຼືອມ ແລະ ກໍບ້ານກອງປະທຸມວັນ ທີ່ຂຶ້ນກັບເມືອງຊົນນະບູລີ ຮ່ວມກັບກອງອາສາສະໝັກຊາວໜຸ່ມຕະລຸມບອນຂອງເມືອງ ໄດ້ສາມັກຄີກັນສ້າງເປັນຂະບວນການປັ້ນຝາຍກັກເກັບນ້ຳຊົ່ວຄາວຢູ່ທີ່ສາຍນ້ຳເຊຊັງຊອຍ ທີ່ຂຶ້ນກັບເຂດບ້ານຊຽງຫົ່ມ ເພື່ອກັກເກັບນ້ຳໄວ້ໃຫ້ແກ່ການຜະລິດລະດູແລ້ງນັ້ນເອງ. ໂດຍຂະບວນການດັ່ງກ່າວນີ້ແມ່ນພາຍໃຕ້ການນຳພາຂອງຍາທ່ານຕົ້ນ ເຈົ້າອະທິການວັດບ້ານຊຽງຫົ່ມ ພ້ອມດ້ວຍທ່ານທູນ ຈັນທະລັງສີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ. ພ້ອມນັ້ນກໍຍັງມີອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນໃນຈຳນວນສາມບ້ານ, ພ້ອມດ້ວຍກອງອາສາສະໝັກຊາວໜຸ່ມຕະລຸມບອນເຂົ້າຮ່ວມດ້ວຍກັນ. ສຳລັບການສ້າງຝາຍທົດນ້ຳຊົ່ວຄາວໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການໃນການກັກເກັບນ້ຳ ເພື່ອການຜະລິດລະດູແລ້ງ ກໍຄືການຜະລິດລະດູນາແຊງຂອງປະຊາຊົນໃນຈຳນວນສາມບ້ານ, ເປັນການສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ການຜະລິດລະດູແລ້ງນັ້ນເອງ. ເຊິ່ງໃນນີ້ແມ່ນໄດ້ພ້ອມກັນຮ່າຍດິນຊາຍໃສ່ກະສອບຈຳນວນ 2500 ສອກ ແລ້ວກໍຈັດລຽງເປັນຄູກັ້ນນ້ຳໄວ້ທັງສອງຂ້າງ. ຫຼັງຈາກຈັດລຽງເປັນທີ່ຮຽບຮ້ອຍແລ້ວ, ກໍໄດ້ໃຊ້ພາຫະນະກົນຈັກມາຈົກດິນໃສ່ທາງກາງ, ເຊິ່ງຝາຍນີ້ມີຄວາມຍາວຢູ່ທີ່ 150 ແມັດ ແລະ ກວ້າງ 4 ແມັດ, ສູງ 1.50 ແມັດນັ້ນເອງ. ຄະນະຮັບຜິດຊອບໃນການສ້າງຂະບວນກໍຍັງໄດ້ໃຫ້ຮູ້ຕື່ມອີກວ່າ, ສຳລັບການສ້າງຝາຍທົດນ້ຳຊົ່ວຄາວໃນຄັ້ງນີ້, ເຊິ່ງມັນເປັນທາງເລືອກດຽວໃນການກັກເກັບນ້ຳໄວ້ໃຫ້ພຽງພໍຕໍ່ຄວາມຮຽກຮ້ອງຕ້ອງການໃນການຊົມໃຊ້ໃນການຜະລິດລະດູແລ້ງຂອງແຕ່ລະປີ, ເນື່ອງຈາກວ່າລະດູຝົນແມ່ນມີຄວາມສ່ຽງຕໍ່ການເກີດສະພາບນ້ຳຖ້ວມ, ບໍ່ສາມາດທຳການຜະລິດໄດ້. ດັ່ງນັ້ນແລ້ວຈຶ່ງໄດ້ມີການຮ່ວມແຮງຮ່ວມໃຈກັນກັບທາງອາສາສະໝັກຊາວໜຸ່ມຕະລຸມບອນເນາະ, ສ້າງເປັນການປ້ານຝາຍນ້ຳທົດຊົ່ວຄາວ ເພື່ອເປັນການກັກເກັບນ້ຳໄວ້ນັ້ນເອງ.